ບາຍດີ, ພົບກັບໄກ່ແກ້ວ Channel ເນາະ. ສຳລັບເພື່ອນໆຊາວ YouTube ທັງຫຼາຍ, ວັນນີ້ຈະມານຳສະເໜີເນາະ ການຜະລິດຫົວເຊື້ອນ້ຳຊຸບກະແຊບຈາກໝາກຍົມ. ນ້ຳຊຸບກະແຊບ ເປັນນ້ຳເພື່ອສຸຂະພາບທີ່ມີລົດຊາດແຊບດີ. ນ້ຳນີ້ຜະລິດດ້ວຍໝາກໄມ້ທີ່ມີຕາມລະດູການ ແລະ ຜະລິດໂດຍບໍ່ໃຊ້ເຄມີ ແລະ ຢາກັນບູດແຕ່ຢ່າງໃດ. ຖ້າດື່ມເປັນປະຈຳ ຈະແຂງແຮງດີ ແລະ ມີສຸຂະພາບດີ, ພ້ອມທັງປະຢັດເງິນຂອງທ່ານອີກດ້ວຍ. ເປັນການສົ່ງເສີມຜະລິດຕະພັນທີ່ມີຈາກຄວາມຄິດຂອງຄົນລາວເຮົາເອງເນາະ. ຄຸນປະໂຫຍດຂອງການດື່ມ. ໜຶ່ງ ຊ່ວຍໃຫ້ກິນເຂົ້າແຊບເມື່ອດື່ມກ່ອນອາຫານ. ສອງ ຊ່ວຍຍ່ອຍສະຫຼາຍອາຫານເມື່ອດື່ມຫຼັງອາຫານ. ສາມ ບັນເທົາ ແລະ ກັນໂລກກະເພາະ. ສີ່ ເຮັດໃຫ້ສຸຂະພາບດີ. ຫ້າ ເປັນລາຄາທີ່ຖືກ ແລະ ກະຜະລິດດ້ວຍຕົນເອງ. ວິທີທຳນ້ຳຊຸບກະແຊບນີ້ປະກອບດ້ວຍສອງຂັ້ນຕອນໃຫຍ່. ໜຶ່ງ ກໍຄືການຜະລິດຫົວເຊື້ອຂອງນ້ຳຊຸບກະແຊບ. ສອງ ການຜະລິດນ້ຳຊຸບກະແຊບເພື່ອບໍລິໂພກ. ຂັ້ນຕອນທີໜຶ່ງ ອຸປະກອນ ເຊິ່ງຈະປະກອບດ້ວຍ ເຄື່ອງບັນຈຸທີ່ມີຝາປິດແໜ້ນບໍ່ໃຫ້ອາກາດເຂົ້າໄດ້ ເຊັ່ນ ຖັງຢາງ, ຕຸກນ້ຳດື່ມທີ່ມີຫົວກັອກ ຫຼື ເຄື່ອງບັນຈຸຕ່າງໆ ທີ່ສາມາດບໍ່ໃຫ້ອາກາດເຂົ້າ. ນີ້ຄືຖັງຢາງ ຫຼື ຕຸກນ້ຳແບບມີກັອກ. ສ່ວນປະສົມທີສອງນັ້ນກໍຄືນ້ຳຕານ 1 ກິໂລກຣາມ. ສ່ວນປະສົມທີສີ່ກໍຄືໝາກຍົມ 3 ກິໂລກຣາມ. ໃນການເຮັດນີ້ແມ່ນເຮົາຈະປະກອບມີທັງຖັງໜຶ່ງໜ່ວຍເນາະ, ຂະໜາດໃດກໍແລ້ວແຕ່, ໝາກຍົມ 3 ກິໂລ ແລະ ນ້ຳຕານ 1 ກິໂລ. ຂັ້ນຕອນການຜະລິດນ້ຳໝາກໄມ້. ເທໝາກຍົມລົງໃສ່ຖັງຢາງ ຫຼື ຈາກນັ້ນກໍເທນ້ຳຕານລົງໃສ່. ຫຼັງຈາກນັ້ນກໍປິດຝາອັດໃຫ້ແຈບ. ສຳລັບການໝັກແມ່ນໝັກໄວ້ປະມານ 7 ຫາ 10 ວັນ ເພື່ອໃຫ້ນ້ຳຕານຍ່ອຍສະຫຼາຍໝາກຍົມໃຫ້ກາຍເປັນນ້ຳ. ເພິ່ນເອີ້ນວ່ານ້ຳຫົວເຊື້ອສຸຂະພາບ. ສຳລັບຂັ້ນຕອນຜະລິດຫົວເຊື້ອນີ້ເນາະ ໄດ້ສຳເລັດລົງແລ້ວເນາະ ແລະ ຂັ້ນຕອນຕໍ່ໄປຈະຜະລິດນ້ຳຊຸບກະແຊບ. ຖ້າວ່າມັກວິດີໂອນີ້ ຝາກກົດໄລ, ກົດແຊ, ກົດຕິດຕາມ ເພື່ອຈະໄດ້ມີກຳລັງໃຈໃນການສ້າງວິດີໂອຕໍ່ໄປ. ຂໍຂອບໃຈ.